ຈົ້າຂອງເພິ່ນກຳລັງອັນນັ້ນພີ່ນ້ອງ ກຳລັງຟັນກົກປໍສາພີ່ນ້ອງ. ພາສາໄທເອີ້ນຕົ້ນຫຍັງ ບ່າວສຸພາກໍບໍ່ຮູ້ເນາະ. ເມື່ອເວລາເປັນໝາກ ໝາກກໍຊິເປັນສີແດງໆ ພີ່ນ້ອງ. ເຂົາເຈົ້າຊິເອົາໃບມາໃຫ້ໝູພີ່ນ້ອງເອີຍ, ໝູຊິກິນແບບນີ້ພີ່ນ້ອງເອີຍ. ເຂົາເຈົ້າຊິລ້ຽງແບບທຳມະຊາດເລີຍພີ່ນ້ອງ, ບໍ່ໄດ້ໃສ່ຫົວອາຫານ ບໍ່ໄດ້ໃສ່ອັນນັ້ນພີ່ນ້ອງ. ສ່ວນໝູນີ້ຊິເປັນພັນໝູປ່າພີ່ນ້ອງເອີຍ, ພັນໝູປ່າປະສົມໝູບ້ານພີ່ນ້ອງ, ເປັນໝູພື້ນເມືອງຂອງລາວເຮົາເນາະ. ພຸ້ນ ເຂົາເຈົ້າຊິເອົາໃບໄມ້ເກືອມັນພີ່ນ້ອງເອີຍ, ມັນຊິເປັນສະໝຸນໄພອີກຢ່າງໜຶ່ງເນາະ. ຊິເຮັດໃຫ້ໝູນີ້ບໍ່ມີໄຂມັນພີ່ນ້ອງ, ຊິມີແຕ່ຊີ້ນທີ່ວ່າໝູລ້ຽງຕາມທຳມະຊາດແບບນີ້ເນາະ. ປົກກະຕິທີ່ວ່າໝູທີ່ວ່າລ້ຽງຢູ່ບ້ານຢູ່ເຮືອນນີ້ ມັນຊິມີນ້ຳມັນຫຼາຍພີ່ນ້ອງເອີຍ. ໂອ້ ພີ່ນ້ອງ ໝານ້ອຍ ແມ່ໜຶ່ງເກີດຢູ່ 11 ໂຕ, ບ່າວສຸພາກໍຫາກເຫັນເດີພີ່ນ້ອງເອີຍ. ເພາະວ່າເຕົ້ານົມມັນມານີ້ ຊິມີຢູ່ 10 ເຕົ້າເນາະ, ຊິມີ 10 ເຕົ້ານີ້ ເກີດນີ້ຊິບໍ່ກາຍປະມານ 10 ໂຕ. ຖືວ່າແມ່ນີ້ເນາະ ເກີດ 11 ໂຕນີ້ພີ່ນ້ອງນີ້. ປາດໂທ້. ສະບາຍດີ ສະຫວັດດີພີ່ນ້ອງທາງຝັ່ງລາວ ແລະ ຝັ່ງໄທ ແລະ ພີ່ນ້ອງທີ່ຢູ່ຕ່າງແດນກໍແລ້ວແຕ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຊາວບ້ານ. ເບິ່ງບ່າວສຸພາບມານາພີ່ນ້ອງເອີຍ, ມາຊ່ວຍເຂົາຫອບເຂົ້ານາ ແລ້ວມາເບິ່ງ ບັງເອີນມາເຫັນເຂົາເຈົ້າ ເຂົາເຈົ້າເຮັດຫຍັງຢູ່, ໄປໂອ້ໄປລົມເຂົາເຈົ້າລະເບິ່ງພີ່ນ້ອງເອີຍ. ເຮົາໄປຢ້ຽມຊົມສະລາມເຂົາເຈົ້າເນາະ ຫຼືວ່າບ່ອນລ້ຽງໝູລ້ຽງເປັດລ້ຽງໄກ່ເຂົາເຈົ້າ ວ່າເຂົາເຈົ້າເຮັດຫຍັງຢູ່, ແລ້ວເຮົາໄປໂອ້ໄປລົມເພິ່ນເນາະພີ່ນ້ອງເນາະ, ຕາມສະໄຕບ່າວສຸພາບພີ່ນ້ອງເອີຍ. ເຫັນໃຜກໍຊິໄປໂອ້ໄປລົມແບບນັ້ນແຫຼະພີ່ນ້ອງ. ເບິ່ງວິຖີຊີວິດເຂົາເຈົ້າ ຕອນເຊົ້າໆ ເຂົາເຈົ້າເຮັດຫຍັງແດ່ເນາະ ໃນມື້ໜຶ່ງໆ ໃນການດຳລົງຊີວິດຂອງເຂົາເຈົ້າພຸ້ນ. ປ້ອງພຸ້ນ ເຂົາເຈົ້າຂຶ້ນຕົ້ນໄມ້ພຸ້ນ ພີ່ນ້ອງເຫັນບໍ່? ເບິ່ງ ບ່າວສຸພາບຊິພາຂຶ້ນໄປເບິ່ງ. ທາງຂຶ້ນໄປກໍຍາກໆ ໄດ້ໜ້ອຍໜຶ່ງລະພີ່ນ້ອງ. ພຸ້ນ ໂອ້ ພຸ້ນນະ. ເຈົ້າຂອງເພິ່ນກຳລັງອັນນັ້ນພີ່ນ້ອງ ກຳລັງຟັນກົກປໍສາພີ່ນ້ອງ. ພາສາໄທເອີ້ນຕົ້ນຫຍັງ ບ່າວສຸພາບກໍບໍ່ຮູ້ເນາະ. ເມື່ອເວລາເປັນໝາກ ໝາກກໍຊິເປັນສີແດງໆ ພີ່ນ້ອງ. ເຂົາເຈົ້າຊິເອົາໃບມາໃຫ້ໝູພີ່ນ້ອງເອີຍ, ໝູຊິກິນແບບນີ້ພີ່ນ້ອງເອີຍ. ເຂົາເຈົ້າຊິລ້ຽງແບບທຳມະຊາດເລີຍພີ່ນ້ອງ, ບໍ່ໄດ້ໃສ່ຫົວອາຫານ ບໍ່ໄດ້ໃສ່ອັນນັ້ນພີ່ນ້ອງ. ສ່ວນໝູນີ້ຊິເປັນພັນໝູປ່າພີ່ນ້ອງເອີຍ, ພັນໝູປ່າປະສົມໝູບ້ານພີ່ນ້ອງ, ເປັນໝູພື້ນເມືອງຂອງລາວເຮົາເນາະ. ພຸ້ນ ເຂົາເຈົ້າຊິເອົາໃບໄມ້ເກືອມັນພີ່ນ້ອງເອີຍ, ມັນຊິເປັນສະໝຸນໄພອີກຢ່າງໜຶ່ງເນາະ. ຊິເຮັດໃຫ້ໝູນີ້ບໍ່ມີໄຂມັນພີ່ນ້ອງ, ຊິມີແຕ່ຊີ້ນທີ່ວ່າໝູລ້ຽງຕາມທຳມະຊາດແບບນີ້ເນາະ. ປົກກະຕິທີ່ວ່າໝູທີ່ວ່າລ້ຽງຢູ່ບ້ານຢູ່ເຮືອນນີ້ ມັນຊິມີນ້ຳມັນຫຼາຍພີ່ນ້ອງເອີຍ. ໂອ້ນ ເສື້ອແດງໆ ເຈົ້າຂອງເຂົາ. ອັນນີ້ຊິເປັນສະລາມເຂົາເຈົ້າ ສະລາມ ຫຼືວ່າບ່ອນລ້ຽງສັດເນາະ. ເຂົາເຈົ້າມາພັກມາເຊົາແບບນີ້. ອັນນີ້ຊິເປັນແກນລອນນ້ຳມັນ ຫຼືວ່າແກນລອນທີ່ວ່າເຂົາເຈົ້າເຫຼືອໃຊ້ແຫຼະພີ່ນ້ອງ, ເຂົາເຈົ້າຊິມາລ້າງເນາະ, ມາລ້າງໃສ່ຂີ້ເຖົາ ຫຼືວ່າແຟັບ. ເຂົາເຈົ້າຊິມາໃສ່ນ້ຳແບບນີ້ເນາະ ເພື່ອກັກຕຸນນ້ຳໄວ້ໃຊ້ ເອົາໄວ້ເກືອໝູເກືອໄກ່ ຫຼືວ່າເອົາໄວ້ໃຊ້ສອຍຕ່າງໆ. ນີ້ ມັນຊິກິນຢູ່ແບບນີ້ເລີຍພີ່ນ້ອງເອີຍ, ໝູນີ້ກິນງ່າຍຂະໜາດ. ເປັນກຽບ ຫຼືເປັນຫ້ຳດົນໆ ໄດ້ ເຂົາເຈົ້າຊິມາເກືອໃຫ້ໜຶ່ງພີ່ນ້ອງ, ເພາະວ່າລ້ຽງແບບທຳມະຊາດເດ້ເນາະພີ່ນ້ອງເອີຍ. ນີ້ ໝູນີ້ຊິເປັນພັນໝູບ້ານເດີພີ່ນ້ອງ, ພັນໝູບ້ານປະສົມໝູປ່າເນາະ. ເມື່ອເວລາເຂົາເກັບກ່ຽວເຂົ້າແລ້ວ ຫຼືວ່າເກັບກ່ຽວຜົນຜະລິດແລ້ວ ເຂົາເຈົ້າຊິປ່ອຍໄວ້ອິດສະຫຼະເລີຍພີ່ນ້ອງ, ໃຫ້ມັນຫາກິນຕາມທຳມະຊາດເນາະ. ຫຼືວ່າຮອດຍາມເພິ່ນໃຫ້ອາຫານນະ ມັນກໍຊິມາເອງພີ່ນ້ອງເອີຍ. ຈົ່ງໄວ້ໃຫ້ມັນກິນມື້ໜ້າແດ່. ຈົ່ງໄວ້ຈັກງ່າສອງງ່າ. ໂອ້ຍ ນົກມັນຍັງມາຈັບຢູ່ນີ້ ມັນກິນໄກ່ນ້ອຍນະ. ເຂົາເຈົ້າວ່າຊິຕັດອອກພີ່ນ້ອງເອີຍ, ບໍ່ວ່າມາ ມັນຊິມີແລ້ວຫຼືບໍ່ຮຸ່ງຫັ້ນເນາະ ຊິມາກິນ. ຕັດນີ້ເວລາປົງໄວ້ນາ ເຮົາຂຶ້ນໄປຕັດໃນນານ້ອຍມັນງ່າຍເດ້. ແມ່ນໂອ. ເຂົາເຈົ້າຊິຫັດ ຊິຕັດ ຫຼືວ່າຊິຫ້ານໄວ້ເນາະ, ເພາະວ່າ ວ່າຢ້ານນົກໃຫຍ່ມາຈັບເປັນແລ້ວເປັນຮຸ່ງຫັ້ນ ມັນຊິມາລັກກິນໄກ່ນ້ອຍພີ່ນ້ອງເອີຍ. ໄກ່ນ້ອຍນີ້ເສຍຫຼາຍ ເພາະວ່າມັນມີນົກໃຫຍ່ມາກິນເນາະ ຕາມເພິ່ນເວົ້າ. ອັນທາງລຸ່ມນີ້ພີ່ນ້ອງເອີຍ ສັງເກດເບິ່ງບໍ່? ເພາະວ່າເທິງເຮືອນນີ້ເພິ່ນຊິເປັນບ່ອນພັກບ່ອນເຊົາເພິ່ນ ແລ້ວທາງລຸ່ມນີ້ເພິ່ນຊິເຮັດເປັນລົກເປັດລົກໄກ່ ນີ້ ເປັນລົກເປັດລົກໄກ່ຕ່າງໆເນາະ ເພາະວ່າໃຊ້ພື້ນທີ່ໃຫ້ເກີດປະໂຫຍດຫຼາຍທີ່ສຸດພີ່ນ້ອງເອີຍ ໃຊ້ພື້ນທີ່ໃຫ້ເກີດປະໂຫຍດຫຼາຍທີ່ສຸດ. ນີ້ ເບິ່ງບ່າວສຸພາບຊິພາໄປຣີວິວຖຽງເພິ່ນເດີ. ກໍຊິປະມານນີ້ ລ່ວງເດີ. ນີ້ ກໍຊິປະມານນີ້ພີ່ນ້ອງ. ເພາະວ່າເຄິ່ງກາງຫັ້ນຊິມີເຕົາໄຟເນາະ ໄວ້ບ່ອນດັງໄຟ ແລ້ວທາງເທິງນີ້ຊິເປັນຫິ້ງ ນີ້ ເປັນຫິ້ງທີ່ວ່າເພິ່ນຊິເອົາໄວ້ຍ່າງສາລີເນາະ ຫຼືວ່າແນວພັນ ເອົາໄວ້ປູກໃນປີໜ້າ. ເມື່ອເກັບປີນີ້ແລ້ວ ຮັກສາແນວພັນໄວ້ປູກປີໜ້າເນາະ ເພິ່ນເນາະ ພີ່ນ້ອງເອີຍ. ອັນນີ້ຊິເປັນບ່ອນພັກບ່ອນນອນເພິ່ນເນາະ. ເມື່ອເວລາເພິ່ນເຮັດວຽກເມື່ອຍມາ ເພິ່ນບໍ່ຢາກໄປບ້ານໄປເຮືອນ ເພິ່ນກໍຊິມາພັກ ມາແວ່ພັກແວ່ເຊົາຢູ່ນີ້ເນາະ. ອັນນີ້ຊິເປັນບ່ອນພັກຊົ່ວຄາວກໍແລ້ວແຕ່ພີ່ນ້ອງເອີຍ ຖືວ່າເປັນບ່ອນພັກຊົ່ວຄາວເນາະ. ອັນນີ້ກໍຊິປະມານນີ້ເນາະ. ເຮືອນອັນຊົນເຜົ່າໄປເຮົາໃນເມື່ອກ່ອນກໍຊິເປັນແບບນີ້ແຫຼະພີ່ນ້ອງເອີຍ. ຊິມີເຮືອນຄົວແຍກອອກມາຕ່າງຫາກ ແລ້ວກໍຊິມີເຮືອນນອນແບບຕ່າງຫາກ. ການໃຊ້ການດຳລົງຊີວິດໃນມື້ໜຶ່ງໆ ເຂົາເຈົ້າກໍຊິປະມານນີ້ເນາະພີ່ນ້ອງເນາະ. ມື້ໜຶ່ງເຂົາເຈົ້າກໍຊິໄດ້ໄປຊ່ວຍເພິ່ນແຫຼະພີ່ນ້ອງ. ບ່າວສຸພາບກໍຊິໄດ້ໄປເລາະກາງນາພຸ້ນ ມື້ໜຶ່ງຊິໄດ້ໄປຫອບເຂົ້າ ຫຼື ປັ່ນເຂົ້າເນາະ. ນີ້ເຈົ້າຂອງເພິ່ນຂຶ້ນມາແລ້ວ ລົງມາແລ້ວ. ຫຼັງຈາກເລາະຫຼັງນີ້ແລ້ວ ບ່າວສຸພາບຊິພາໄປຫຼັງນັ້ນເດີພີ່ນ້ອງ. ຊິໄປຖາມເຂົາເຈົ້າເບິ່ງວ່າເຂົາເຈົ້າເຮັດຫຍັງກິນເດ້. ມັນຊິມີສອງຫຼັງຕິດກັນຫັ້ນ. ຖືບ່າວສຸພາບກຳລັງເຮັດກຳລັງສ້າງພີ່ນ້ອງ. ມາເທື່ອໜ້າບ່າວສຸພາບຊິພາໄປຣີວິວຖຽງບ່າວສຸພາບ. ດຽວນີ້ກຳລັງເລື່ອຍໄມ້ພີ່ນ້ອງເອີຍ. ໂອ້ ໄມ້ບໍ່ທັນມີຈັກເສັ້ນເທື່ອ. ຢູ່ແບບນີ້ກໍຖືວ່າສະບາຍໃຈພີ່ນ້ອງ. ຊີ້ນບໍ່ໄດ້ຫາ ປາບໍ່ໄດ້ຊື້ ໝາຍຄວາມວ່າແນວໃດ? ຊີ້ນບໍ່ໄດ້ຫາ ປາບໍ່ໄດ້ຊື້ ກໍໝາຍຄວາມວ່າຢາກກິນຊີ້ນເນາະ ມີໝູເນາະ. ມີໝູເຮົາກໍຂ້າ ສາມາດຂ້າໝູກິນ ເພື່ອເປັນສະບຽງອາຫານໃນຍາມຂາດເຂີນເນາະ. ຢາກກິນເຂົ້າ ເຂົ້າກໍມີໃນເລົ້າ ມີໄຮ່ມີນາເຮັດພີ່ນ້ອງເອີຍ. ບໍ່ຈຳເປັນຕ້ອງໄດ້ໃຊ້ເງິນຫຼາຍເນາະ ໃຊ້ຢູ່ແບບພໍຕົວພີ່ນ້ອງ. ສິ່ງທີ່ວ່າເຮົາເຮັດບໍ່ໄດ້ເນາະ ເປັນເກືອເປັນນົວ ເຮົາກໍໄດ້ໄປຊື້ ເປັນເຄື່ອງນຸ່ງຫົ່ມຕ່າງໆ ເຮົາກໍຈຶ່ງໄດ້ໄປຊື້ພີ່ນ້ອງ. ສາມາດໄປແລກປ່ຽນກັນໄດ້ເນາະ. ກໍຊິປະມານນີ້ພີ່ນ້ອງເອີຍ ສະເພາະອັນຊີວິດ ການດຳລົງຊີວິດຂອງເຂົາເຈົ້າເນາະ ໃນມື້ໜຶ່ງໆ ໃນຕອນເຊົ້າເນາະ. ເບິ່ງບ່າວສຸພາບຊິພາພີ່ພານ້ອງໄປເລາະຣີວິວຖຽງນັ້ນ ໄປເບິ່ງຖຽງນັ້ນບາດນີ້ ວ່າເຂົາເຈົ້າເຮັດຫຍັງ. ເພາະວ່າແມ່ຄົວເຂົາເຈົ້າ ເຈົ້າພາບເຂົາກຳລັງແຕ່ງກິນພີ່ນ້ອງ. ເບິ່ງເຂົາເຈົ້າ ເຂົາກໍຫຼິ້ນພັນກັນຫຼາຍ. ຈັກເປັນແນວໃດ. ອຸບ ນີ້ຂຶ້ນໄປແລ້ວ. ພາບນີ້ໄປແບບຍາວໆເລີຍເດີ ບ່າວສຸພາບຊິບໍ່ໄດ້ຕັດຕໍ່ເລີຍພີ່ນ້ອງເອີຍ ເພາະວ່າບ່າວສຸພາບຢາກໃຫ້ພີ່ນ້ອງເຫັນແທ້ໆເນາະ ວິທີການດຳລົງຊີວິດເນາະ ໃນແຕ່ລະມື້ແຕ່ລະເວັນ ມັນເຮັດແນວໃດໄປແນວໃດແທ້ພີ່ນ້ອງ. ເຂົາເຈົ້ານີ້ຊິມີນາເນາະ ສະເພາະສະລາມເຂົາເຈົ້ານີ້ ເຂົາເຈົ້າຊິມີນາ ແລ້ວກໍມີໜອງປາພີ່ນ້ອງເອີຍ ຖືວ່າອຸດົມສົມບູນສົມຄວນ. ໂອ້ໂທ້ ເບິ່ງໝານ້ອຍພີ່ນ້ອງ ນີ້ ນີ້ ມີຖືກນະ ມີຖືກແມ່ນນະ ແຕ່ວ່າອຶດ. ໂອ້ ພີ່ນ້ອງ ໝານ້ອຍ ແມ່ໜຶ່ງເກີດຢູ່ 11 ໂຕ ບ່າວສຸພາບກໍຫາກເຫັນເດີພີ່ນ້ອງເອີຍ. ເພາະວ່າເຕົ້ານົມມັນມານີ້ ຊິມີຢູ່ 10 ເຕົ້າເນາະ ຊິມີ 10 ເຕົ້ານີ້ ເກີດນີ້ຊິບໍ່ກາຍປະມານ 10 ໂຕ. ຖືວ່າແມ່ນີ້ເນາະ ເກີດ 11 ໂຕນີ້ພີ່ນ້ອງນີ້. ປາດໂທ້ ນີ້ ກຳລັງໜ້າຮັກ ເຍອະແຍະເລີຍ. ອັນນີ້ກໍຊິເປັນສະລາມຫຼັງທີສອງ ຫຼືວ່າສະລາມເຈົ້າພາບເຂົາເຈົ້າເນາະ ທີ່ວ່າບ່າວສຸພາບຊິໄດ້ມາຊ່ວຍເຂົາເຈົ້າເນາະ. ນີ້ເຂົາເຈົ້າຊິມີໜອງປາອ້ອມຮອບເລີຍພີ່ນ້ອງເອີຍ ຄວາມສະດວກສະບາຍ ຊີ້ນບໍ່ໄດ້ຫາ ປາບໍ່ໄດ້ຊື້. ໜອງປາຊິມີຢູ່ສອງໜອງ ແລ້ວກໍຊິມີນາຢູ່ທາງລຸ່ມ ມີຖຽງຢູ່ທາງເທິງ. ໂອ້ ຖືວ່າອອນຊອນ. ອັນນີ້ນີ້ເປັນບ່ອນລ້ຽງເປັດລ້ຽງໄກ່ເຂົາເຈົ້າ ເປັດລົກໄກ່ເນາະ. ຖືວ່າສະລາມຫຼັງນີ້ເນາະ ຫຼືວ່າບ່ອນລ້ຽງສັດບ່ອນນີ້ ຖືວ່າຄົບຊຸດເລີຍພີ່ນ້ອງ. ມີທັງໝາ ມີທັງໝູ ມີທັງເປັດ ມີທັງໄກ່ພີ່ນ້ອງເອີຍ ມີທັງຄວາຍ ແລ້ວກໍງົວພີ່ນ້ອງ. ສະເພາະເຈົ້າຂອງສະລາມຫຼັງນີ້ນີ້ ໝູເຂົາຊິໂຕງາມໆນີ້ ມານີ້ ຄິດວ່າເຮົາມາໃຫ້ອາຫານແລ້ວມັນຊິມາແບບນີ້ເນາະ. ເອົາ ເຮົາໄປຣີວິວເບິ່ງຖຽງສວນເຂົາເຈົ້າເບິ່ງວ່າມີຫຍັງແດ່ພີ່ນ້ອງເອີຍ. ກະຊິຄ້າຍໆເນາະ ຄ້າຍໆຄືສະລາມຫຼັງອື່ນໆແຫຼະພີ່ນ້ອງ. ນີ້ ມັນຕົ້ນແມ່ນາງ ແອງຊິວະ ແອງຊິວະ ແອງຊິວະ. ອັນນີ້ແອງວະ ນີ້ເບິ່ງເຂົາເຈົ້າ ໂອ້ ແມ່ຄົວກຳລັງແຕ່ງກິນພີ່ນ້ອງເອີຍ. ເບິ່ງ ອັນນີ້ແມ່ນຫຍັງນີ້ນະ? ຮະ ອັນນີ້ແມ່ນຫຍັງ? ອະທິບາຍໃຫ້ຟັງແດ່ ດອກແຄ. ໂອ້ ເປັນດອກແຄປ່າພີ່ນ້ອງເອີຍ. ເຂົາເຈົ້າຊິເອົາເກືອແປ້ງນົວມາໃສ່ ແລ້ວກໍເຄື່ອງຫອມໃສ່ ເຂົາເຈົ້າຊິໃສ່ໃບຕອງແບບນີ້ໝົກພີ່ນ້ອງ ໝົກສາມາດກິນໄດ້ ແລ້ວອອກຈາກສີຂົມໆ ໃຜມັກກໍວ່າແຊບ ໃຜບໍ່ມັກກໍວ່າບໍ່ແຊບເນາະ. ແຊບໂອ້ ແຊບໂອ້ ແຊບແມ່ນບໍ່? ໂອ້ ອັນນີ້ເດ້ ອັນນີ້ກໍຕົ້ມກົບຕົ້ມຂຽດ ຕົ້ມກົບຕົ້ມຂຽດ ໄປແກ່ຊິຕັກພີ່ນ້ອງ ແກ່ຕັກ ແກ່ງວຍ ເປັນພາສາເຂົາເຈົ້າ ແກ່ງວຍ ແກ່ຂຽດ ແກ່ຊິຕັກນັ້ນມັນກົບໃຫຍ່ເນາະ ກົບໃຫຍ່. ໂອ້ ນີ້ເນາະ ໝົນ ຊິນ ລັບຊີໝົນ. ຫຼັງຈາກອັນເຂົາເຈົ້າແຕ່ງກົບແຕ່ງກິນແລ້ວເນາະ ເຂົາເຈົ້າກິນເຂົ້າກິນນ້ຳ ເຂົາເຈົ້າຊິເລີ່ມເຂົ້າສູ່ວຽກສູ່ໜ້າງານພີ່ນ້ອງເອີຍ ກໍເລີ່ມບຸກວຽກບຸກງານແລ້ວ.